ສຽງບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1. ບົດທີ 29 ທວນຄືນ. ຂໍ້ 2 ບົດເລື່ອງກ່ຽວກັບອາກາດ ແລະ ລະດູ. ເຈົ້າປູກເຂົ້າໃນຍາມໃດ? ຂ້ອຍປູກເຂົ້າໃນຍາມຝົນ. ເຈົ້າເຄີຍປູກເຂົ້າໃນຍາມໜາວບໍ່? ບໍ່ເຄີຍ, ຍາມນັ້ນຝົນບໍ່ຕົກ. ເຈົ້າຕ່ຳຜ້າໃນຍາມໃດ? ຂ້ອຍຕ່ຳຜ້າໃນຍາມແລ້ງ. ເປັນຫຍັງເຈົ້າຈຶ່ງແປງເຮືອນໃນຍາມຮ້ອນ? ເພາະວ່າຂ້ອຍຕ້ອງແປງກ່ອນທີ່ລະດູຝົນມາ. ເປັນຫຍັງເຈົ້າຈຶ່ງແຕ່ງກິນທຸກໆມື້? ທຸກໆມື້ຄອບຄົວຂ້ອຍຫິວເຂົ້າ, ຂ້ອຍຈຶ່ງຕ້ອງແຕ່ງກິນທຸກໆມື້.